ອັບເດດເນາະ ໂຄງການດິນແບ່ງຂາຍເນາະ ມື້ນີ້ເນາະ ມື້ງາມຍາມນີ້ເດີລູກຄ້າເດີ. ກ່ອນອື່ນເນາະ ເຮົາກະກຽມຂຸມກ່ອນເນາະ ກ່ອນທີ່ຈະເອົາເສົາໄຟລົງຂຸມເດີລູກຄ້າເດີເນາະ. ມື້ງາມຍາມດີມື້ນີ້ ໂອ້ຍເນາະ ລົດເພິ່ນເນາະ ຕັ້ງເສົາຟືນເສົາໄຟເນາະ. ຖືວ່າໂຄງການນີ້ຕອບໂຈດເນາະ ໃຫ້ກັບນັກລົງທຶນເນາະ ທີ່ກຳລັງຊອກຊື້ດິນຢູ່ປັດຈຸບັນນີ້ເນາະ. ເພາະວ່າຫຍັງ? ເພາະວ່າດິນຕອນນີ້ເນາະ ໃກ້ກັບທາງ 13 ໃຕ້ເດີລູກຄ້າເດີ. ໃກ້ແທ້ໃກ້ວ່າເນາະ ໃກ້ 50 ແມັດເດີລູກຄ້າເດີເນາະ. ແນມເຂົ້າມາເນາະ ກໍເຫັນດິນແບ່ງຂາຍແລ້ວເນາະ. ພິເສດໄປກວ່ານັ້ນເນາະ ທາງໃນໂຄງການດິນແບ່ງຂາຍ ທາງບໍລິສັດເຮົາເນາະ ຈະດຶງນ້ຳປະປາເນາະ ຜ່ານໜ້າດິນເນາະ ທຸກໂຊນໃນໂຄງການເດີລູກຄ້າເດີເນາະ. ພິເສດລູກຄ້າທ່ານໃດເນາະ ມາຊ່ວງນີ້ເນາະ ພໍ່ຄ້າເນາະ ຈັດໂປຣໂມຊັນເດີລູກຄ້າເດີເນາະ ຈ່າຍຮອດ 30% ພໍ່ຄ້າຫຼຸດໄປເລີຍເນາະ 5% ເດີ. ຖ້າວ່າລູກຄ້າຈ່າຍ 100 ເນາະ ຫຼຸດໄປເລີຍເນາະ 12% ເດີລູກຄ້າເດີເນາະ. ພິເສດລູກຄ້າທ່ານໃດທີ່ມາກ່ອນເນາະ ຈະໄດ້ເນາະທາງໜ້າ ມາຊ້າເນາະ ໄດ້ໂຊນທາງຫຼັງເດີລູກຄ້າເດີ. ແຕ່ທຸກໂຊນໃນໂຄງການດິນແບ່ງຂາຍ ທາງບໍລິສັດເຮົາເນາະ ປູຫີນໃຫ້ທຸກໂຊນເດີລູກຄ້າເດີເນາະ. ສະເພາະເສັ້ນທາງເນາະ ຜ່ານໜ້າດິນຂອງລູກຄ້າເນາະ ແຕ່ລະລັອກແຕ່ລະໂຊນເດີລູກຄ້າເດີເນາະ. ຖ້າວ່າລູກຄ້າຄົນໃດເນາະ ມັກຄລິບນີ້ເນາະ ຝາກກົດໄລກົດແຊ ກົດຕິດຕາມພໍ່ຄ້າໂຊກພາລວຍແດ່ເດີ.